ສະບາຍດີ ສະບາຍດີພີ່ນ້ອງ ມື້ນີ້ເຮົາ ມື້ພະລົງເນາະ ສົງນ້ຳພະຂອງບຸນປີໃໝ່ລາວ. ມື້ນີ້ເຮົາຢູ່ທີ່ວັດ ວັດຫາຍໂສກເນາະ ບ້ານພູມ່ວງ ຫຼັກ 4 ນະຄອນປາກເຊ. ນີ້ຄືບັນຍາກາດລອບໆເນາະ ການສົງນ້ຳພະບຸນບ້ານ ສົງນ້ຳພະປີໃໝ່ບ້ານເຮົາປີນີ້ ຖືວ່າຄົນກະຄຶກຄື້ນສົມຄວນພີ່ນ້ອງ. ດຽວຊິພາພີ່ນ້ອງເບິ່ງບັນຍາກາດລອບໆເນາະ. ບັນຍາກາດປີນີ້ກະຄຶກຄື້ນຫຼາຍພີ່ນ້ອງເອີຍ ປະຊາຊົນຈາກທົ່ວທຸກສາລະທິດກະຮ່ວມໃຈກັນເນາະ ມາສົງນ້ຳພະໃນມື້ພະລົງຂອງບຸນປີໃໝ່ລາວເນາະ. ຄືວັດຫາຍໂສກນີ້ກະເປັນວັດແຫ່ງໜຶ່ງເນາະ ທີ່ປະຊາຊົນສ່ວນຫຼາຍໃຫ້ຄວາມນິຍົມເນາະ ມາສັກກາລະບູຊາໃນທຸກໆປີພຸ້ນລະ. ຖືວ່ານອກຈາກການສົງນ້ຳພະແລ້ວ ກະມີການທັກທາຍພົບປະກັນລະຫວ່າງພີ່ນ້ອງຫຼາຍບ້ານມາພໍ້ກັນເນາະ ໃນມື້ສົງນ້ຳພະ ກະຊິມີການອວຍພອນກັນ ຖາມຂ່າວຄາວທຸກສຸກລະພີ່ນ້ອງ. ໃນມື້ປີໃໝ່ ເພິ່ນກະຊິມີການຈັດແຕ່ລະໂຊນເນາະ ເພື່ອສະດວກໃນການສົງນ້ຳພະ ເພື່ອບໍ່ໃຫ້ສະຖານທີ່ແອອັດເກີນໄປ. ຈະມີການຜູກແຂນຂໍພອນສ່ຽງຊີເນາະ. ນອກຈາກວັດຫາຍໂສກແລ້ວ ເຮົາກະໄດ້ເຄື່ອນຍ້າຍມາອີກວັດໜຶ່ງຢູ່ໃນຕົວເມືອງປາກເຊ. ສ່ວນວັດທີສອງໃນມື້ນີ້ທີ່ພວກເຮົາມາກະຄືວັດອຸດົມໄຊເນາະ ທາງຫຼັກ 4 ມາເຂດນີ້ ປະຊາຊົນຖືວ່າຄັບຄາໜາແໜ້ນພີ່ນ້ອງ. ຈະເລີນພອນເດີ ພີ່ນ້ອງເຮົາ ກ່ອນກັບບ້ານກັບຊ່ອງ ຢ່າລືມຢ່າພາດເດີ ເຂົ້າມາຂໍພອນຂໍແຂນ ຂໍໂຊກຂໍໄຊ ປີໃໝ່ເດືອນໃໝ່ເນາະ ສົ່ງທ້າຍປີເກົ່າ ສົ່ງສາມະເນນ ເພື່ອຄວາມເປັນ ສິລິມົງຄົນ ບັນຍາກາດຄຶກຄື້ນຂະໜາດເນາະ ກັບລູກກັບຫຼານ ບັນຍາກາດການສົງນ້ຳພະໄປເລື້ອຍໆເນາະ. ຕອນນີ້ເຮົາກະຢູ່ວັດແກ້ວມັງຄະລາລາມ ບ້ານສະໜາມໄຊເນາະ. ບັນຍາກາດຢູ່ວັດນີ້ກະສົມຄວນ ຕອນນີ້ 5 ໂມງກວ່າໆແລ້ວ ເກືອບ 6 ໂມງແລ້ວ ແຕ່ວ່າຄົນກະຍັງ ເກືອບ 6 ໂມງແລ້ວ ແຕ່ວ່າພີ່ນ້ອງປະຊາຊົນລາວເຮົາກະຍັງພາກັນມາສົງນ້ຳພະຫຼາກຫຼາຍ. ເກັບພາບບັນຍາກາດທີມງານສົງນ້ຳພະປີນີ້. ບໍ່ໄດ້ຖືບລູທູດມາ. ໜູບິວ ໜູບິວ ໄປໃສແລ້ວ? ຕອນນີ້ເວລາ 6 ໂມງແລງແລ້ວພີ່ນ້ອງເນາະ ຢູ່ວັດບ້ານແກ່ເນາະ ໃກ້ໆບ້ານເຮົາເອງ. ບັນຍາກາດກະຍັງຄຶກຄື້ນຢູ່ ປະຊາຊົນຍັງໜາແໜ້ນ. ປີເກົ່າເດືອນເກົ່າຫາຍໄປ ມີແຕ່ ບັນຍາກາດໃກ້ຄ່ຳເນາະ ປີໃໝ່ເດືອນໃໝ່ ມີແຕ່ສິ່ງໃໝ່ໆເຂົ້າມາໃນຊີວິດ ຢູ່ຮ່ວມສຸກເຢັນ. 13 ບໍ ການຄືນະຄອນໃໝ່ເຂົ້າເລີ ມີແຕ່ຄວາມສຸກໃຈ ຢູ່ສະບາຍເບົາເນື້ອ ສາມາເມນເຈັບປອດ ຫາຍດີເຮີນທາງ ມີແຕ່ສຸກຢູ່ສ້າງ ສະບາຍເນື້ອຊື່ນໃຈເດີ. ໂອ້ຍ ມາເລີຍ ເຈົ້າກັບມາເລີຍ. ບັນຍາກາດໃກ້ຄ່ຳໆ ພີ່ນ້ອງ 6 ໂມງແລ້ວ ປະຊາຊົນບ້ານເຮົາກະຍັງຄຶກຄື້ນເນາະ ໃນການມື້ພະລົງສົງນ້ຳພະ.